ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ໃນລາວ ແລະ ຢູ່ຕ່າງປະເທດ ແລະກະສະບາຍດີພໍ່ແມ່ພີ່ນ້ອງ FC ທາງຝັ່ງໄທເບິດສູ່ຄູ່ສູ່ຄົນນະ. ມີ FC ເນາະ ໄດ້ແຊເລື່ອງນີ້ມາເນາະວ່າ ເຫັນຊ່ອງຂອງຊ່ອງໜຶ່ງນະ ເປັນຊ່ອງຂ່າວຢູ່ໃນ ສປປ ລາວເນາະ ທີ່ລາວໄດ້ອອກມານຳສະເໜີຄລິບວ່າ ມີຄົນທີ່ເປັນສັນຊາດໄທນະ ເຂົ້າມາຕົວະຍົວະ ໂກງຄົນລາວນະ ຢູ່ທາງພາກເໜືອແຂວງບໍ່ແກ້ວນະ ຊຶ່ງມີໜັງສືອອກມາຢ່າງຄັກແນ່ວ່າເຂົາຈັບໄດ້ແລ້ວນະ ຊຶ່ງຊື່ລາວຫັ້ນຄື ມິສເຕີ ໂຊດິກນະ ຍັງດີນະ. ຂ້ອຍຫາກະໄດ້ຍິນຄັ້ງແລກວ່ານີ້ເປັນຊື່ຂອງຄົນໄທບໍ່ນະ ແລະກະບອກວ່າໄດ້ເອົາຮູບຂອງຜູ້ນຳທາງ ສປປ ລາວຫັ້ນໄປຕົວະຍົວະເອົາເງິນຂອງຄົນອື່ນນະ ເຮັດໃຫ້ຜູ້ອື່ນຫັ້ນໄດ້ຮັບການເສຍຊັບສິນເນາະ. ຂ້ອຍມີຄລິບວິດີໂອນະ ຊ່ອງຂອງຊ່ອງນີ້ທີ່ລາວລາຍງານຂ່າວອອກມາເນາະ ໄປເບິ່ງຂ່າວທີ່ລາວລາຍງານ. ໜ່ວຍງານທີ່ກ່ຽວຂ້ອງໄດ້ອອກແຈ້ງການດ່ວນກ່ຽວກັບເຫດການດັ່ງກ່າວ ກໍຄືແຈ້ງການຂອງແຂວງບໍ່ແກ້ວ ກອງບັນຊາການແຂວງບໍ່ແກ້ວເນາະ ໄດ້ແຈ້ງການເລກທີ 2385 ເນາະ ລົງວັນທີ 23 ເມສາ ປີ 2025 ເຖິງພໍ່ແມ່ປະຊາຊົນບັນດາເຜົ່າ, ບັນດາພະນັກງານທະຫານ, ຕຳຫຼວດ, ບໍລິສັດ, ພໍ່ຄ້າຊາວຂາຍໃນຂອບເຂດທົ່ວແຂວງບໍ່ແກ້ວ ແລະກະຊາວຕ່າງປະເທດທີ່ມາອາໄສຢູ່ໃນແຂວງບໍ່ແກ້ວທີ່ນັບຖືເນາະ. ເລື່ອງກໍຄືມີຢູ່ວ່າ ແຈ້ງການກ່ຽວກັບຜົນການກັກຕົວຂອງທ້າວໂຊດິ ຢາງດີ ເປັນຄົນສັນຊາດໄທເນາະ ກໍຄືເຂົ້າມາອາໄສຢູ່ໃນພື້ນທີ່ຂອງແຂວງບໍ່ແກ້ວ ແລະກະມີການສໍ້ໂກງຊັບປະຊາຊົນ. ກອງບັນຊາການ ປກສ ແຂວງບໍ່ແກ້ວ ຂໍຖືເປັນກຽດແຈ້ງມາຍັງພໍ່ແມ່ປະຊາຊົນບັນດາເຜົ່າ, ພະນັກງານທະຫານ, ຕຳຫຼວດ, ບໍລິສັດ ແລະ ພໍ່ຄ້າຊາວຂາຍໃນຂອບເຂດທົ່ວແຂວງບໍ່ແກ້ວ ແລະ ຊາວຕ່າງປະເທດທີ່ເຂົ້າມາອາໄສຢູ່ໃນພື້ນທີ່ຂອງແຂວງບໍ່ແກ້ວໄດ້ຊາບວ່າ ໃນຄ່ຳວັນທີ 19 ກຸມພາ ປີ 2025 ກົມຕຳຫຼວດເສດຖະກິດ, ກົມໃຫຍ່ຕຳຫຼວດ, ກະຊວງປ້ອງກັນຄວາມສະຫງົບ ໄດ້ກວດກາເປົ້າໝາຍຊື່ທ້າວໂຊດິກ ຢາງດີ ຊື່ໂຊດິກ ຢາງດີ ເປັນຄົນທີ່ມາຈາກສັນຊາດໄທເນາະ ໄດ້ມີການເຄື່ອນໄຫວສ້າງເອກະສານປອມ ແລະກະຕັດຮູບພາບເຄື່ອນໄຫວຂອງການນຳຂັ້ນສູງຂອງ ສປປ ລາວ ໄປແອບອ້າງ ແລະກະຕົວະຍົວະຫຼອກລວງບຸກຄົນ ແລະ ນິຕິບຸກຄົນເນາະ ເພື່ອປະໂຫຍດຂອງຕົນເອງ ເຊິ່ງສ້າງຄວາມເສຍຫາຍໃຫ້ແກ່ຊັບສິນຂອງພົນລະເມືອງລາວ, ຊາວຕ່າງຊາດ ແລະກະອາດສ້າງຄວາມເສຍຫາຍໃຫ້ແກ່ຫຼາຍພາກສ່ວນ ເປັນວົງກວ້າງເນາະ. ສະນັ້ນ ກອງບັນຊາການ ປກສ ແຂວງບໍ່ແກ້ວ ຈຶ່ງໄດ້ແຈ້ງໃຫ້ພໍ່ແມ່ປະຊາຊົນໄດ້ຮັບຊາບ, ໄດ້ຮັບຮູ້ ແລະກະໄດ້ລະມັດລະວັງຄວາມເສຍຫາຍທີ່ເກີດຈາກທ້າວໂຊດິເນາະ ປະກອບຄຳຮ້ອງຟ້ອງ ແລະກະຫຼັກຖານຄົບຖ້ວນ. ແລະນີ້ເນາະ ເປັນລາຍງານຂ່າວທີ່ລາວນຳສະເໜີຂ່າວ ຊຶ່ງຄົນທີ່ເຂົາສົ່ງມາຫັ້ນກໍເປັນ FC ທາງຝັ່ງໄທ ຊຶ່ງເຂົາຂ້ອງໃຈວ່າເປັນຫຍັງເວລາອອກຂ່າວເຖິງບໍ່ມີຜູ້ກະທຳຜິດ ຖ້າເກີດວ່າເປັນຄົນໄທ ສັນຊາດໄທແທ້ ໃຫ້ເອົາໂສມໜ້າມາເປີດ ເພາະວ່າຫຍັງ ຫຼາຍຄົນກໍຢາກຮູ້ຢາກເຫັນຄືກັນວ່າ ເປັນຄົນສັນຊາດໄທແທ້ບໍ່ເນາະ. ອັນນີ້ FC ເຂົາຂຽນມານະ ວ່າເປັນຫຍັງຄືວ່າມີແຕ່ຊື່ ແຕ່ບໍ່ມີໂສມໜ້າ ຫຼືວ່າບໍ່ມີເອກະສານຂອງຄົນທີ່ຂຶ້ນຊື່ວ່າສັນຊາດໄທເນາະ. ແລະອີກຢ່າງໜຶ່ງຫັ້ນ ຊື່ ເຂົາບອກວ່າຊື່ບໍ່ແມ່ນຊື່ຂອງຄົນໄທນະ ຊື່ບໍ່ແມ່ນຊື່ຂອງຄົນໄທ ເຂົາວ່າຊັ້ນລະເນາະ FC ເຂົາສົ່ງມານະ. ຄືຄວາມຂ້ອງໃຈຂອງເຂົາກໍຄືແບບນີ້ນະ ວ່າເປັນຫຍັງລາຍງານຂ່າວຄືມີແຕ່ອອກຂ່າວຄົນຢູ່ໃສ ຜູ້ທີ່ກະທຳຄວາມຜິດນະ ຖ້າເກີດວ່າເປັນຄົນໄທແທ້ ເຂົາກໍພ້ອມທີ່ຈະຮັບການຕິເຕືອນຕິຊົມຈາກຄົນທີ່ ຖ້າເກີດວ່າຄົນໄທໄປເຮັດຜິດຢູ່ໃນ ສປປ ລາວແທ້ນະ. ແຕ່ວ່າການຈະນຳສະເໜີຂ່າວບອກວ່າມີແຕ່ຄົນໄທ ແລະເຮັດໃຫ້ປະເທດໄທເສື່ອມເສຍ ເພາະວ່າຫຼັກຖານການອອກມາເວົ້າມີແຕ່ເຈ້ຍກະດາດກັບຄຳລາຍເຊັນຂອງທາງແຂວງບໍ່ແກ້ວນະ ທາງ ປກສ ແຂວງບໍ່ແກ້ວຫັ້ນນະ. ອັນນີ້ນີ້ຢາກໃຫ້ເຂົາຫັ້ນໄດ້ຮັບຄວາມເປັນທຳທັງສອງຝ່າຍນະ ບໍ່ແມ່ນວ່າເອົາແຕ່ຈະເວົ້າຢ່າງດຽວນະ. ອັນນີ້ຂ້ອຍກໍເຫັນດີນຳເນາະ ການນຳສະເໜີຂ່າວ ຖ້າເປັນຄົນໄທແທ້ກໍເອົາໜ້າເຂົາມາເປີດໂລດນະ ໃຫ້ສັງຄົມເຂົາຮັບຮູ້ນະ. ເຮັດຄືປະເທດໄທໂລດນະ ປະເທດໄທເວລາເຂົາເອົາຄົນຜິດມາຮັບຜິດ ຫຼືວ່າຈັບໄດ້ຫັ້ນ ເຂົາເອົາມາເປີດໜ້າໃຫ້ຄົນອື່ນເບິ່ງວ່າເຂົາໄປສໍ້ໂກງແທ້ບໍ່ເນາະ ສໍ້ໂກງເລື່ອງຫຍັງ ເຮັດໃຫ້ເຂົາເສຍຊັບເທົ່າໃດເນາະ ເອົາຫຼັກຖານມາເປີດໃສ່ກັນນະ ບໍ່ແມ່ນເອົາແຕ່ແນວຊິວ່າຊື່ເນາະ. ຊື່ນີ້ຂ້ອຍກໍຫາກໍເຄີຍໄດ້ຍິນ ຂ້ອຍກໍບອກຕົງໆວ່າຂ້ອຍກໍຫາກໍໄດ້ຍິນຄືກັນ ແຕ່ຊື່ນີ້ຄືຊື່ຄ້າຍໆຄົນຫວຽດນາມ ໂຊດິກນະ ຍັງດີ ຍັງດີນະ ຊື່ຂອງຄົນທີ່ເຂົາ ເຈົ້າໜ້າທີ່ທາງຝັ່ງລາວຫັ້ນຈັບໄດ້ນະ. ອັນນີ້ນີ້ກະຢາກໃຫ້ເຮັດຄືທາງຝັ່ງໄທໄດ໋ ເວລາເຂົາຈັບຄົນທີ່ເຮັດຜິດກະທຳຜິດຢູ່ໃນປະເທດເຂົານະ ຢ່າງຄົນລາວໄປເຮັດຄວາມຜິດກະທຳຜິດຢູ່ໃນປະເທດໄທ ເຂົາກໍຍັງເອົາຫຼັກຖານອອກມານະ ເຂົາມີຖືພາສປອດນະ ເຂົາຢູ່ວີຊາໃດເນາະ ຢູ່ໃນປະເທດ ໄທນະ ອັນນີ້ຄືເວົ້າເຖິງເລື່ອງທາງຝັ່ງໄທນະ ວ່າເຂົາຢູ່ໃນປະເທດໄທຖືກຕ້ອງຕາມກົດໝາຍບໍ່ນະ. ອັນນີ້ທາງຝັ່ງໄທໄດ໋ ເວົ້າເຖິງຄົນລາວທີ່ໄປເຮັດວຽກທາງຝັ່ງໄທທີ່ເຄີຍເຮັດຜິດກະທຳຜິດມາກ່ອນຫັ້ນນະ. ຢາກໃຫ້ທາງຝັ່ງລາວເອົາເຮັດແບບນັ້ນເນາະ ບໍ່ແມ່ນແຕ່ຫາວ່າສັນຊາດໄທ ຄົນກໍບໍ່ມີນະ ພາສປອດເດກໍບໍ່ເຫັນ ບັດປະຈຳໂຕບໍ່ກໍເອົາມາໂຊໃຫ້ຄົນລາວເບິ່ງ ເພື່ອຫຍັງ? ເພື່ອບໍ່ເປັນການຜິດພາດຜິດຖຽງກັນວ່າ ເອົາແຕ່ຊື່ ຫຼືວ່າເຮົາໃສ່ຮ້າຍປ້າຍສີເຂົາບໍ່ຊີ້ນະ. ແມ່ນຢູ່ເຈົ້າໜ້າທີ່ເຂົາຈັບໄປນະ ຈັບໄປກໍເອົາທີ່ວ່າຫຼັກຖານມັນຊັດເຈນຊັດແຈ້ງມາໃຊ້ກັນນະ. ອັນນີ້ເຮົາເວົ້າຕາມຄວາມເຊື່ອໄດ໋ນະ. ໃນອີກຢ່າງໜຶ່ງຫັ້ນ ເຈົ້າໜ້າທີ່ມີລາຍລັກອັກສອນອອກມານະ ແຕ່ວ່າຄືວ່າຫັ້ນລະ ທາງປະເທດລາວນະ ອອກຂ່າວຫຍັງກະຢ່າ ຈະບໍ່ມີຮູບຄົນເຮັດຜິດນະ. ອັນນີ້ຂ້ອຍກະງຶດຄືກັນນະ ງົງຄືກັນວ່າຢ້ານຫຍັງນະ. ໃນເມື່ອເຂົາກ້າເຮັດຜິດຢູ່ໃນ ສປປ ລາວ ເຮົາກໍຕ້ອງກ້າເອົາເຂົາມາເປີດເຜີຍຕົວນະ. ມັນກໍບໍ່ໄດ້ຜິດຫຍັງ ບໍ່ໄດ້ເສຍຫາຍຫຍັງ ຄົນໄທເຂົາກໍເຂົ້າໃຈຢູ່ວ່າຄົນທີ່ເຮັດຜິດກໍຄື ເຮົາກໍຄວນເອົາໜ້າເຂົາມາເປີດນະ ເຂົາແຍກແຍະອອກ ແລະ ແຍກແຍະໄດ້ນະ ວ່ານັ້ນຄືຄົນທີ່ເຂົາກະທຳຜິດນະ. ສະນັ້ນ ຄົນທີ່ເຮັດໃຫ້ປະເທດໄທເສື່ອມເສຍຊື່ສຽງ ວ່າໄປກໍ່ເຫດໂກງຜູ້ນັ້ນໂກງຜູ້ນີ້ນະ ປະເທດອື່ນນະ ຄົນໄທເຂົາເຂົ້າໃຈຢູ່ນະ ບໍ່ຈຳເປັນຕ້ອງເວົ້າວ່າເປັນສັນຊາດໄທ ແລ້ວກໍບໍ່ມີຫຍັງ ຂໍ້ມູນເພີ່ມເຕີມອີ່ຫຍັງກໍບໍ່ມີນະ ມີແຕ່ຫຼັກຖານເທົ່ານີ້ ກໍເທົ່າກັບວ່າເຮົາປັກປຳເຂົາ ປັກປຳທີ່ໂດຍທີ່ບໍ່ມີຫຼັກຖານເດ້ນະ. ເຖິງແມ້ຈະມີລາຍເຊັນຂອງເຈົ້າໜ້າທີ່ທາງຝັ່ງລາວຢູ່ກໍຕາມ ແຕ່ວ່າຊື່ ໃຜງົງຄືຂ້ອຍນະ ຖ້າໃຜງົງເລື່ອງຊື່ນະ ຫຼືວ່າຊື່ນີ້ນະແມ່ນຊື່ຂອງຄົນໄທແທ້ບໍ່ຫັ້ນນະ ຊ່ວຍຄອມເມັນບອກຂ້ອຍແດ່ເດີນະ ເພາະຂ້ອຍກໍຫາກໍໄດ້ຍິນຊື່ນີ້ເປັນເທື່ອທຳອິດນະ ເປັນເທື່ອທຳອິດເລີຍ ຢ້ຳວ່າເປັນເທື່ອທຳອິດ ຂ້ອຍກໍງົງໆຢູ່ນີ້ວ່າ ປົກກະຕິຊື່ຂອງຄົນໄທມັນບໍ່ມີຊື່ໂຊດິກ ຫຼືວ່າຍັງດີນະ ຊື່ພວກນີ້ມັນຄ້າຍໆຊື່ຫວຽດນາມນະ ຖ້າວ່າຈີນມັນກໍບໍ່ແມ່ນນະ ຈີນອັນນີ້ຫັ້ນບໍ່ແມ່ນນະ. ນັ້ນແຫຼະນະ ໃຜມີຄວາມຄິດເຫັນແນວໃດເນາະ ຄອມເມັນກັນເຂົ້າມານະ ວ່າຢາກໃຫ້ທາງການລາວຫັ້ນເອົາໂສມໜ້າລາວມາເປີດບໍ່ນະ ເພາະວ່າເອົາຫຼັກຖານມາໃຫ້ເບິ່ງບໍ່ ເພື່ອເປັນສິ່ງທີ່ຢືນຢັນວ່າລາວຄືສັນຊາດໄທແທ້ນະ ວ່າລາວໄປປອມເອກະສານ ລາວກ້າໄປປອມເອກະສານທາງຝັ່ງລາວ ລາວອາດຈະມີຄວາມມີໂທດສູງຫັ້ນນະ. ຢາກໃຫ້ຄົນທີ່ເຂົາຢາກຮູ້ຈັກເລື່ອງນີ້ ກໍໃຫ້ເຂົາເອົາຫຼັກຖານມາເປີດເຜີຍນະ ໃສ່ຕໍ່ສື່ມວນຊົນນະ ຕາມທີ່ລົງຂ່າວແລ້ວແຫຼະນະ. ເລື່ອງມັນກໍຫາກະເກີດຂຶ້ນມື້ນີ້ແຫຼະນະ ບໍ່ທັນໄດ້ເກີດຂຶ້ນດົນນະ ແຕ່ວ່າທາງການ ຫຼືວ່າທາງຂ່າວລາວຫັ້ນງຽບຢູ່ນະ ບໍ່ມີຜູ້ໃດອອກມາຂ່າວນອກຈາກຊ່ອງນີ້ຜູ້ດຽວນະ. ສະນັ້ນແຫຼະ ຢາກໃຫ້ທາງຊ່ອງນີ້ຕິດຕາມຂ່າວຕໍ່ໄປ ວ່ານັ້ນຄືຄົນສັນຊາດໄທແທ້ບໍ່ນະ ເອົາຫຼັກຖານມາເປີດນະ ເພື່ອຄວາມກະຈ່າງແຈ້ງນະ ເພື່ອຄວາມເປັນການຄຳວ່າຍຸຕິທຳໃຫ້ປະເທດເພື່ອນບ້ານເນາະ. ຄົນບໍ່ດີຫັ້ນມັນມີທົ່ວທຸກມຸມໂລກຢູ່ແລ້ວແຫຼະນະ ຄົນໄທເຂົາກໍແຍກອອກວ່າຄົນດີບໍ່ດີນະ ຖ້າເກີດວ່າເຂົາເຮັດຜິດຢູ່ໃນປະເທດລາວ ເຂົາກໍຍອມຮັບ.